ຮົາມາເລີ່ມກັນຖ່າຍກັນເລີຍນີ້. ນີ້ກໍຈະເປັນຄລິບແລກເນາະ ທີ່ເຮົາມາທ່ຽວ. ນີ້ຈະເປັນເຈີດົງຊວນຂອງປະເທດຫວຽດນາມ ຢູ່ນະຄອນຮ່າໂນ້ຍ ປະເທດຫວຽດນາມ. ເຂົາເຈົ້າຕຽມຂາຍວັນຄຣິສມາດ ຂາຍເຄື່ອງຄຣິສມາດ. ເຄື່ອງຫຼາກຫຼາຍເລີຍ ມີທັງເສື້ອ ໂສ້ງ ແລ້ວກະໝວກ ແລ້ວກະຂອງຂວັນ. ນີ້ກໍຄືໝູ່ຍ່າງມານຳກັນ. ນີ້ກະໂບ ແລ້ວກະຕຸກກະຕາ ໂສ້ງເສື້ອ. ບັນຍາກາດຕອນນີ້ປະມານ 7 ໂມງປາຍແລງ ຄືເຂົາເຈົ້າຊິເລີ່ມປິດເສັ້ນທາງ ແລ້ວກະໃຫ້ຄົນຍ່າງ. ນີ້ຄືກະແລັມ ແລ້ວກະໝາກໄມ້ເຂົາເຈົ້າຂາຍ. ຄົນກະເລີ່ມມາ ແຫ່ມາ ແຫ່ມາ. ສ່ວນໃຫຍ່ກະຫຼາຍ ຄືແຍ່ຄືບຸນຊ່ວງເຮືອກັບບຸນທາດຫຼວງບ້ານເຮົາ. ຕອນນີ້ກະຍ່າງ ຍ່າງ ແລ້ວກະຍ່າງ. ມີແຕ່ເຄື່ອງງາມໆເລີຍນີ້ ຈະຕຽມວັນຄຣິສມາດ. ແມ່ຂາຍໝາກໄມ້. ນີ້ກໍຈະເປັນ ຄົນຢູ່ຫວຽດນາມນີ້ ເຂົາເຈົ້າສ່ວນຫຼາຍແມ່ນຈະເຊື່ອຖືສາສະໜາຄຣິດ, ສະນັ້ນເຂົາເຈົ້າຄ່ອຍມີຄົນມາອອກມາຊື້ກຽມຂອງຂວັນວັນຄຣິສມາດຫຼາຍ. ແມ່ນຕະຫຼາດດົງຊວນ. ຕະຫຼາດນີ້ເຂົາເຈົ້າອອກມາເຮັດສະເພາະແຕ່ວັນສຸກ ເສົາ ແລ້ວກະທິດ, ຄືທ້າຍອາທິດເທົ່ານັ້ນທີ່ເຂົາເຈົ້າເປີດ. ກະຮ້ານຂາຍເຄື່ອງ. ຕອນນີ້ເຮົາມາຍ່າງມາໂຊນເຂົາເຈົ້າຂາຍເຄື່ອງ. ໄປເລາະເບິ່ງເຄື່ອງກ່ອນວ່າມີເຄື່ອງໃດ. ມັນກະຄືກັບເຂົາເຈົ້າຂາຍຢູ່ສວນເຈົ້າບ້ານເຮົາ. ລາຄາກະບໍ່ແພງປານໃດ 80,000 ດົງຕໍ່ຜືນ ເກີບ ໂສ້ງເສື້ອ. ນີ້ກໍຄືເງິນ. ຫຼາຍເກີບ. ຫຼາຍໂມງ ໂສ້ງເສື້ອ. ຕະຫຼາດນີ້ຍ່າງຈັ່ງໃດກໍບໍ່ສຸດ. ເບິ່ງ ມີເຄື່ອງຫຼາກຫຼາຍເລີຍ. ນີ້ກໍຈະເປັນຮ້ານໂມງ. ເຄື່ອງ. ຊຸດນອນ ຊຸດໜຶ່ງ 120,000 100,000 ຫາ 120,000. ມີເຄື່ອງຫຼາກຫຼາຍເລີຍ. ຢູ່ຫວຽດນີ້ເຂົ້າລະດູໜາວແລ້ວ ເລີ່ມໜາວມາສອງສາມມື້ ແດດບໍ່ອອກ. ຝັ່ງນີ້ກໍຄືຕຸ້ມຫູ ໃສ່ແຂນ ໃສ່ຄໍ ຫຼາກຫຼາຍເລີຍ. ຕອນສວຍຈະບໍ່ມີ ມີແຕ່ເປີດ ເຂົາເຈົ້າເປີດມີແຕ່ຕອນແລງ ຕອນແລງກໍມີແຕ່ສຸກ ເສົາ ແລ້ວກໍທິດເທົ່ານັ້ນ. ເລີຍ ນີ້ເລີຍ ງາມ. ນີ້ກໍຄືເຄສໂທລະສັບ ມາໂຊນນີ້ແມ່ນເຄສໂທລະສັບ. ຕອນສວຍໃນຕຶກນີ້ເຂົາເຈົ້າຊິເປີດເປັນຮ້ານຂາຍເຄື່ອງ ຂາຍເຄື່ອງສົ່ງ. ທາງເທິງກໍຄືເຂົາເຈົ້າຊິຂຽນວ່າ ເຈີດົງຊວນ ຫຼືວ່າຕະຫຼາດດົງຊວນ ເຂົາເຈົ້າຂາຍເຄື່ອງສົ່ງ. ແວ່ນຕາ ມີຫຼາກຫຼາຍເລີຍ. ຍ່າງມາ ໝູ່ກຳລັງຊື້ເຄື່ອງ. ໝູ່ຄົນນີ້ບໍ່ມີເງິນຊື້. ກຳລັງຕໍ່ລອງລາຄາກັບຄົນຫວຽດຢູ່. ເຄື່ອງຫຼາກຫຼາຍເລີຍ. ແລ້ວເຄື່ອງເປັນຊຸດເລີຍ. ເຂົາເຈົ້າກຳລັງຫ້າງເຄື່ອງ ເຂົ້າມາກໍຍັງເຊົ້າຢູ່. ເສື້ອງາມໆທັງນັ້ນເລີຍ. ຕອນນີ້ເຮົາຈະມາຊື້ເຕົ້າຮວຍກິນ. ນີ້ຄືເຕົ້າຮວຍ. ມາເບິ່ງເຂົາເຈົ້າເຮັດ. Trang ơi, không có cốc rửa Trang. ແລ້ວໄປໜຶ່ງຖ້ວຍ. Cái này không đá à? Tẹo đem vừa tẹo nữa. Còn cái này không đá này. Ai không đá thì bảo. Tàu hũ à? Đây, đang nóng đây. À, đang nóng đây. ເວົ້າເລີຍ ຖ່າຍຮູບຢູ່. Ai không đá nữa nào? Không đá. Cháu con Thạch à? Cháu con Thạch à? Tàu hũ à? Các bạn nào ăn tàu phớ? Tàu phớ. ເບິ່ງວິທີເຂົາເຈົ້າເຮັດ. Ăn không mà cứ chụp ảnh. Ăn. Này bạn kia ơi. ແລ້ວໄປໜຶ່ງ. Hai người vô đi. Bị ho. Ho rồi. Ho, có bóng đá đấy. Ăn thuốc rồi, uống thuốc rồi. À, uống thuốc rồi à? Ừ. Cái này nó lạnh rồi, rồi gì đó. Cái này cháu ăn trân châu con Thạch không? Ăn trân châu không thôi. ໄປແລ້ວກໍມາແຕ່ງໜ້າ. ກິນເຕົ້າຮວຍແລ້ວມາຍ່າງຕໍ່. ລົດກໍຫຼາຍໆ. ຢູ່ປະເທດຫວຽດນີ້ເຂົາເຈົ້າມັກຈະບີບແຕຣ. ໄປເລີຍ. ເຄື່ອງມີທຸກແບບທຸກຊະນິດ. ກະເປົາ. ນີ້ເຂົາເຈົ້າຂາຍເປັນໂຊນເປັນໂຊນໄປ. ໂຄວິດກະຢ້ານ ຢາກເລາະກະປານນັ້ນ. ນີ້ຄືຕິດເຄສ ຕິດກັນແຕກ. ຮ້ານຂາຍເກີບ ຂາຍໂສ້ງເສື້ອ. ນີ້ວັດ ວັດເອີ້ນຈົວ. ນັ່ງຖ້າພວກໝູ່ຖ່າຍຮູບຢູ່ຕອນນີ້. ຍ່າງຕໍ່. Mày vào đây tao chi tiền luôn. Hứa đảm bảo là tao trả đầy đủ. Mày thích bao nhiêu thôi mua. ເຊລ ລົດ 50%. ເຮັດຕົ້ມຫູ. ແສນດົງ ສ້ອຍຂໍ້ມື ເກີບ. ມື້ນີ້ຄືແບບຊົງຄົນບໍ່ຫຼາຍ ໜ້າຈະ 8 9 ໂມງຄົນໜ້າຈະຫຼາຍກວ່ານີ້. ໃຜທີ່ມາບ້ອງຫູກໍບ້ອງຮ້ານນີ້ໄດ້. ສາມໂຕ 100,000 ກີບ 100,000 ດົງ. ມີຫຼາຍໂຊນມາກມາຍ ຍ່າງເທົ່າໃດກໍບໍ່ສຸດ. ເບິ່ງ ຍ່າງຕໍ່ ຍ່າງຕໍ່. ເຄື່ອງແບບມີຄວາມຖືກຢູ່ນີ້ ສາມໂຕ 100,000 ຊື້ລະ. ນີ້ຄືໝູ່ມານຳກັນ. ມານຳຫຼາຍຄົນ ເຄື່ອງກໍຫຼາຍໆ ເຫັນບ່ອນໃດກໍຢາກຊື້ເບິດ. ນີ້ຄືຕົ້ມຫູ. ກະເປົາ. ໝານ້ອຍໜ້າຮັກ. ວ້າວ ຖົງຕີນຄວາມຖືກ 10 ຄູ່ 70,000 ດົງ. ເສື້ອໂຕລະ 100,000. ສົ້ງໂຕລະ 100,000 100,000 ດຽວນີ້ມັນແລກໄດ້ກໍປະມານ 40,000 ຫຼື 42,000. ເສື້ອໂຕ 150,000. ມີການປີ້ງສາລີຂາຍ. ນີ້ສະບາຍຈືນ ຮອດດອກ ລູກຊີ້ນ ມັນກໍຈະຂາຍ. ລາຄາຂອງກິນ. ຍ່າງຈົນປວດຂາແລ້ວຍັງບໍ່ສຸດ ຍັງອີກໄກ ເບິ່ງ. ໜ້າຮັກ. ມີຫຼາກຫຼາຍແບບເລີຍ. ນີ້ເປັນເຫຼັກ. ຕົວກາຕູນເປັນພວງກະແຈ. ຄືກະເປົາສານ ບ່ວງ. ຄືແບບຍ່າງເທົ່າໃດກໍບໍ່ສຸດ. ແລ້ວກໍຈະເປັນອີກໂຊນໜຶ່ງ. ມີທະຫານຕຳຫຼວດເຝົ້າ ໃຫ້ແບບໃສ່ໜ້າກາກ ກະຄົນສ່ວນຫຼາຍກະໃສ່ແດ່ ບໍ່ໃສ່ແດ່. ມາໂຊນໃໝ່ລະ. ຂາຍຖົງຕີນ. ເກີບ ແຕ່ງາມໆ ທັງນັ້ນເລີຍ. ກະເປົາ 99,000 ດົງ. ນີ້ຄືນ້ຳຫອມ. ສີກະແລັມ. ຊື້ເສື້ອ ເສື້ອໂປໂລ. ນີ້ກໍຄືຕົ້ມຫູ. ເຫັນເສື້ອໂຕໃດກໍຢາກໄດ້ເບິດ. Quảng trường, Nhà ga, bến tàu, bến xe, siêu thị, chợ, trung tâm thương mại, các sự kiện văn hóa thể thao tại nơi công cộng, sân vận động. Rửa tay thường xuyên bằng xà phòng. ນີ້ຮ້ານເຫຼົ້າ. Vệ sinh các bề mặt, vật dụng thường xuyên tiếp xúc, giữ vệ sinh, lau rửa và ມີຄອນເສີດອີກ. ມາເບິ່ງຄອນເສີດ. ຍ່າງມາຈົນຮອດໂຮເກືອມ ຕັ້ງແຕ່ຕະຫຼາດດົງຊວນມາຮອດໂຮເກືອມ. ນີ້ຈະແມ່ນໂຮເກືອມ ເປັນໜອງໃຫຍ່ ແລ້ວກະມີເຮືອນຢູ່ໃຈກາງໜອງ ເຮືອນຂອງເຕົ່າ. ພາເບິ່ງ ໜອງນີ້ບໍ່ເຄີຍງຽບເລີຍ ມີແຕ່ຄົນຍ່າງ ມື້ໃດກໍມາກະຄົນຫຼາຍແບບຊີ້ຕະຫຼອດເລີຍ. ນີ້ ນີ້ຄືເຈົ້າຂອງຜູ້ຖ່າຍຮູບ ຖ່າຍວິດີໂອ. ຕອນນີ້ກໍມາຍ່າງຕໍ່ອີກ ຄົນພາກັນຮຸ່ມເບິ່ງຄອນເສີດ. Và để bài này diễn ra thì Tân xin phép giới thiệu ai sang quay lại xem. ແຕ່ເຮົາບໍ່ເບິ່ງຄອນເສີດ ເຮົາຈະມາຍ່າງເລາະ ດຽວມັນຊິເດິກ ຫໍພັກຈະປິດກ່ອນ ຫໍພັກປິດ 11 ໂມງ. ນີ້ຄືພາທຸກຄົນມາເລາະ. ທຸກບ່ອນເລີຍຈະມີຕຳຫຼວດທະຫານມາແບບມາເຝົ້າ ໃຫ້ເຕືອນວ່າໃຫ້ໃສ່ໜ້າກາກຫຍັງ. ເບິ່ງໄປໄກ. Những người chưa có người yêu ấy thì mình lại ngang mình trước. ນີ້ຈະເປັນພວກຂອງກິນ ໂຊນຂອງກິນອັນນີ້. ທັງຂາຍເຄື່ອງ ທັງຂາຍຂອງກິນ ມີກຸ້ງ. ມີສະເຕັກ ມີອີ່ຫຍັງ ມີບາບີຄິວ ຫຼາກຫຼາຍຢ່າງໃຫ້ເລືອກກິນເລີຍ. ນີ້ຄືຮ້ານກະແລັມ ພໍດີວ່າເຈັບຄໍຢູ່ ກິນບໍ່ໄດ້ ນຶກວ່າຈະກິນກະແລັມຢູ່. Khi được mua sắm tại hệ thống 11 cửa hàng của Leo tại Hà Nội như 198A Nguyễn Trãi, ມີເຄື່ອງບູຊາ. ສ່ວນໜ້ອຍຄົນຫວຽດຈະຖືສາສະໜາພຸດ. Quý khách hàng sẽ nhận được sự tư vấn nhiệt tình của tư vấn viên để lựa chọn sản phẩm phù hợp nhất. Leo cam kết bán hàng chính hãng đối với tất cả sản phẩm, bảo hành dài hạn, đổi trả sản phẩm trong vòng 30 ngày. ນີ້ຄືໝາກໄມ້ອົບ. ໂຊນຂອງກິນ ນີ້ຈະເປັນໂຊນຂອງກິນ ມີຫຼາກຫຼາຍເລີຍ. ໃຜມັກໃຜຢາກແບບໃດກໍເລືອກກິນໄດ້ເລີຍ. ສາຫຼ່າຍ ມີ ມີຮອດຂາຍຜັກຂາຍເຫຍື່ອຢູ່ນີ້ອີກ. ຂາຍເຫັດຫອມອີ່ຫຍັງ. ເບິ່ງຄວາມແໜ້ນຂອງຄົນ. ມັນກໍແຍ່ໆໆກັນໄປເລີຍ. ຖອຍກໍບໍ່ໄດ້ ໄປໜ້າກໍບໍ່ໄດ້ ຖອຍດີກວ່າ. ຢ້ານຕິດໂຄວິດ. ມາອອກທາງຫຼັງ. ເກີບຂັດມັນ. ວິວນີ້ງາມ. ຈະມີຂົວ ແຕ່ວ່າຕອນກາງຄືນເຂົາເຈົ້າຈະປິດບໍ່ໃຫ້ຄົນເຂົ້າໄປເບິ່ງ. ມັນຈະມີປະຕູດ້ານຂ້າງໆນັ້ນ ແຕ່ມັນປິດ. ຈະເບິ່ງ. ຍ່າງຈັ່ງໃດກໍບໍ່ສຸດ ຍ່າງຈົນຂາລອຍໝົດລະ. ນີ້ຈະເປັນວັດ ຄືທາງເຂົ້າໄປທາງນັ້ນ ເຂົາເຈົ້າປິດໄວ້ ແລງມາແລ້ວເຂົາເຈົ້າປິດ ແລ້ວກໍເຮັດໃຫ້ເປັນທາງຍ່າງ. ດຽວຈະພາເຂົ້າໄປເບິ່ງໃນວັດ. ເຂົ້າໄປເລີຍ. ນີ້ຄືຂ້າງໃນວັດ ມັນເປັນຈັ່ງຊີ້. ຄືສຽງຫຍັງຕໍ່ສຽງຫຍັງ ຈັກຄົນໄອ ຈັກເພງ ຈັກ ເຂົາຈະປິດບໍ່ໃຫ້ເຂົ້າໄປ. ແຕ່ກໍມີຄົນຢູ່ໃນຫັ້ນບໍ່ ໜ້າຈະເປັນຄົນເຝົ້າ ແຕ່ເຂົາຈະປິດປະຕູ. ມາເບິ່ງບັນຍາກາດນີ້ ນີ້ຈະເປັນ ເຂົາເຈົ້າເອີ້ນໂຮເກືອມ. ເອີ້ນໂຮເກືອມນີ້ ອອກກຳລັງກາຍ. ກໍໜ້າຈະມີຄົນຕົກຢູ່ຕິ. ຕົກແຕ່ວ່າລອຍອອກມາ. ບໍ່ຮູ້ເດ້ ເຮົາກໍບໍ່ເຄີຍເຫັນ. ເຂົາເຈົ້າກໍບໍ່ໄດ້ຢ້ານເລີຍເນາະ ບໍ່ໄດ້ເຮັດແບບວ່າ ອ້ອມບໍ່ໃຫ້ອັນ ມັນບໍ່ມີຕົວເປັດຕົວຫຍັງເນາະ ໃຫ້ເຮົາຂີ່ແບບນັ້ນ. ຕອນນີ້ເຮົາຈະໄປເບິ່ງເຂົາເຈົ້າແຕ້ມຮູບເໝືອນ. ນີ້ ຕ້ອງຮູບງົວ. ມີຫຼາຍເຈົ້າເລີຍ ແບບນັ່ງແລ້ວກໍແຕ້ມຮູບ. ຮູບຊາລີກໍມີ. ນີ້ຄືຄົນແບບນັ່ງຖ້າແຕ້ມຮູບ. ເບິ່ງຄົນຮ້ອງເພງ. ນ້ອຍໜ້າຮັກ. ມາເບິ່ງຄົນແຕ້ມຮູບຢູ່ນີ້ອີກຄົນ. ກາງໜອງມີເຮືອນ ມີແສງສີສົ້ມໆ ນັ້ນຈະແມ່ນເຮືອນຢູ່ໃຈກາງໜອງ. ປ້າຍເທິງຂຽນວ່າ Merry Christmas ປີ 2020. ແມັກໂດນັລຢູ່ນີ້. Happy New Year. ໜ້າຈະອອກເບັງໆ. ຕອນນີ້ເຮົາຈະເຂົ້າໄປຫ້າງເບິ່ງ. ຫຼາຍຊັ້ນ ເບິ່ງຈົນລາຍຕາ. ມັນຈະຂຶ້ນລິບໄປ. ໄປຂາຍເສື້ອຜ້າ. ອາວຸດແບຣນນ້ຳຫອມ. ມັນຈະເປັນຊັ້ນສອງ. ລົດ 50%. ຕອນນີ້ກຳລັງຊິຍ່າງເມືອ ເອີ້ນລົດແລ້ວກະເມືອລະ ຍ່າງຈົນເມື່ອຍຈົນເຈັບຂາລະ.